ບໍລິສັດລາວເວີນ ຖືກສ້າງຕັ້ງຂຶ້ນໃນປີ 2003 ໃນຮູບແບບບໍລິສັດຈຳກັດ. ບໍລິສັດລາວເວີນມະຫາຊົນ ຖືກຈົດເຂົ້າຕະຫຼາດຫຼັກຊັບລາວໃນປີ 2013 ມູນຄ່າທຶນຈົດທະບຽນທັງໝົດ 8.9 ລ້ານໂດລາສະຫະລັດ. ສູນການຄ້າໄອເຕັກມໍ ສ້າງຕັ້ງຂຶ້ນໃນປີ 2015 ໃນນາມບໍລິສັດລາວເວີນມະຫາຊົນ, ນອນໃນພື້ນທີ່ທັງໝົດ 18 ເຮັກຕາ ແລະ ມີສາມຫົວໜ່ວຍທຸລະກິດໃຫຍ່ໄວ້ບໍລິການນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສູນການຄ້າຂອງພວກເຮົາມີຄວາມໂດດເດັ່ນ, ມີຄວາມສູງເຖິງແປດຊັ້ນ ແລະ ຊັ້ນໃຕ້ດິນໄວ້ຈອດລົດອີກສອງຊັ້ນ, ສາມາດຈອດລົດໄດ້ວັນລະ 200 ຄັນ, ມີພື້ນທີ່ໃຊ້ສອຍ ແລະ ສິ່ງອຳນວຍຄວາມສະດວກທີ່ຫຼາກຫຼາຍ. ເຮົາມີສະຖານທີ່ຈັດຄອນເສີດ, ງານສຳມະນາ, ງານຝຶກອົບຮົມ, ງານປະກວດ, ງານແຂ່ງຂັນ, ງານເປີດໂຕຜະລິດຕະພັນ ແລະ ງານລ້ຽງງານດອງ ໃນຮົ່ມທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ, ສາມາດຮັບຮອງແຂກໄດ້ເຖິງ 10,000 ຄົນ. ເປັນສູນການຄ້າທີ່ມີພື້ນທີ່ຈອດລົດທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ, ສາມາດຈອດລົດໃຫຍ່ໄດ້ເຖິງ 2,500 ຄັນ ແລະ ລົດຈັກ 4,800 ຄັນ, ມີສູນການສຶກສາທີ່ຄົບວົງຈອນ ແລະ ກຳລັງຈະສ້າງຮ້ານຄ້າປອດພາສີທີ່ໄດ້ມາດຕະຖານສາກົນ. ກຳລັງຈະສ້າງສູນວັດທະນະທຳທີ່ລວມເອົາວິຖີຊີວິດ, ຮີດຄອງປະເພນີ ແລະ ສະຖານປະຕິມາກຳໃນປະຫວັດສາດ ໃນສູນການຄ້າແຫ່ງທຳອິດໃນປະເທດລາວ. ກຳລັງຈະສ້າງເສັ້ນທາງສະຖານີລົດເມນະຄອນຫຼວງວຽງຈັນ ໃນເຂດພື້ນທີ່ຫົວໜ່ວຍທຸລະກິດທີ່ມີປະຊາຊົນມາໃຊ້ບໍລິການສະເລ່ຍ 2,445 ຄົນຕໍ່ມື້ ແລະ ຍັງມີລົດເມແລ່ນຈາກໄອເຕັກໄປຫາໜອງຄາຍ, ອຸດອນ, ຂອນແກ່ນ ແລະ ກຸງເທບ ປະເທດໄທ ທີ່ສາມາດດຶງນັກທ່ອງທ່ຽວເຂົ້າມາຈຳນວນຫຼວງຫຼາຍ. ການເດີນທາງສະດວກສະບາຍ, ມີທາງລັດນ້ອຍໃຫຍ່ທີ່ສາມາດລະບາຍການສັນຈອນໄດ້ດີ. ໃນພື້ນທີ່ອ້ອມຂ້າງ ແລະ ບໍລິເວນໃກ້ຄຽງ ມີຮ້ານອາຫານ 34 ສະເຕຊັນ, ຮ້ານອາຫານຟຸດຊອລ ແລະ ເດີ່ນເຕະບານຫຍ້າທຽມ, ຕະຫຼາດນັດຜັກປອດສານພິດ, ຕະຫຼາດນັດທາງຂົວເຊື່ອມ ສະກາຍເວ, ມີຫ້ອງການລັດຖະບານ, ຫ້ອງການເອກະຊົນ, ມີສູນການສຶກສາ ແລະ ເຂດເສດຖະກິດພິເສດບຶງທາດຫຼວງ. ເຮົາມີຄວາມພ້ອມໃນດ້ານການສົ່ງເສີມພາກຫົວໜ່ວຍທຸລະກິດທີ່ຈະຂະຫຍາຍໂຕໃນອະນາຄົດ ແລະ ມີລະບົບການບໍລິຫານທີ່ທຽບເທົ່າລະດັບສາກົນ. ເຮົາຈະສ້າງລະບົບການຄ້າຍ່ອຍໃຫ້ເປັນມາດຕະຖານສາກົນ ພ້ອມການບໍລິການທີ່ດີເລີດ ເພື່ອອຳນວຍຄວາມສະດວກໃຫ້ແກ່ພໍ່ຄ້າ, ແມ່ຄ້າ ແລະ ລູກຄ້າທີ່ມາໃຊ້ບໍລິການ ໂດຍການນຳໃຊ້ສື່ໂຄສະນາທາງໂຊຊຽວມີເດຍ, ການຈັດກິດຈະກຳລະດັບປະເທດ ແລະ ກິດຈະກຳສົ່ງເສີມການຂາຍແບບສະໝ່ຳສະເໝີທຸກເທດສະການ ເພື່ອໃຫ້ເຂົ້າເຖິງກຸ່ມບໍລິໂພກທັງພາຍໃນ ແລະ ຕ່າງປະເທດ ເພື່ອເປັນຈຸດໃຈກາງແຫຼ່ງທ່ອງທ່ຽວທີ່ທຸກຄົນຕ້ອງມາສຳຜັດທຸກຄັ້ງທີ່ມານະຄອນຫຼວງວຽງຈັນ.